ບໍ່ສັບລົງໄປແມ່ນອັນນັ້ນບໍ່ໄດ້ເນາະ ມັນແຂງເນາະ ປັກບໍ່ໄດ້ເນາະ ມັນແຂງ. ນີ້ເຮົາກໍເລີຍເອົາຍອດມັນເມືອຕົ້ມກິນອີກເນາະ ເພາະວ່າລົງມາຫາຜັກໜາມແມ່ນບໍ່ມີເລີຍເນາະ ເພາະວ່າເຫັນແຕ່ຮອຍເຂົາເຈົ້າຫາກ່ອນແລ້ວເນາະ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເໝິດທຸກໆຄົນເດີ. ມື້ນີ້ກໍຢູ່ກັບຂ້ອຍ ບ່າວຄອນຊົນນະບົດຄືເກົ່າພີ່ນ້ອງ. ມື້ນີ້ກໍບ່າວຄອນກໍຊິພາພໍ່ແມ່ພີ່ນ້ອງໄປປູກມັນຕົ້ນເນາະພີ່ນ້ອງເນາະ, ປູກມັນສຳປະຫຼັງເນາະ ເພາະວ່າຊ່ວງນີ້ກໍຝົນຕົກພີ່ນ້ອງເອີຍ. ບ່າວຄອນກໍເລີຍຊິພາພໍ່ແມ່ພີ່ນ້ອງມາປູກເນາະ, ປູກມັນຕົ້ນເນາະ. ມື້ນີ້ບ່າວຄອນກະມາຄົນດຽວຄືເກົ່າພີ່ນ້ອງ, ບ່າວຄອນຍ່າງມາເນາະ. ແລະນີ້ກໍແມ່ນສວນຂອງໄທບ້ານເນາະ ທີ່ວ່າເຂົາເຈົ້າປູກກ່ອນເນາະ, ກໍເລີຍໃຫຍ່ໝົດແລ້ວເນາະ. ເບິ່ງນີ້ ຝົນຕົກກໍພໍດີງາມເລີຍເນາະ. ເລີ່ມໃຫຍ່ຂຶ້ນແລ້ວ ແຕ່ສວນຂອງບ່າວຄອນແມ່ນກຳລັງຊິໄປປູກພີ່ນ້ອງເອີຍ. ໂອເຄເນາະພີ່ນ້ອງເນາະ, ຕອນນີ້ກໍບ່າວຄອນກໍໄດ້ຍ່າງມາຮອດສວນແລ້ວເນາະ. ເມື່ອຍເຕີບເດ້ພີ່ນ້ອງເອີຍ ເພາະວ່າແດດຕອນເຊົ້າໆນີ້ກໍຮ້ອນອີ່ຫຼີເນາະ. ນີ້ແມ່ນກົກມັນບ່າວຄອນທີ່ວ່າບ່າວຄອນຕັດໄວ້ເນາະ, ແລ້ວກໍຕອນນີ້ກໍບ່າວຄອນກໍຊິປູກໂຕນີ້ເນາະ ເພາະວ່າສວນມັນກໍຍັງໜ້ອຍໜຶ່ງທາງນີ້ເນາະ. ໂອເຄເນາະພີ່ນ້ອງ, ຕອນນີ້ເຮົາກະຊິມາປູກມັນນຳກັນເນາະ. ທາງນັ້ນແມ່ນປູກແລ້ວໆເນາະ, ແລ້ວກະອີກສວນໜຶ່ງທີ່ວ່າຢູ່ລຸ່ມຫັ້ນກະປູກສຳເລັດແລ້ວເນາະພີ່ນ້ອງ, ເພາະວ່າສວນນັ້ນກະບໍ່ໄດ້ກວ້າງປານໃດເນາະ, ແຕ່ກະຫຼາຍມື້ຢູ່ບ່າວຄອນປູກ, ແລ້ວກະມື້ສຸດທ້າຍແມ່ນມີນ້າບ່າວ ແລ້ວກະນ້າສາວ ແລ້ວກະມີຫຼານເນາະ ມາປູກຊ່ອຍເນາະ. ກໍເລີຍສຳເລັດເນາະ. ແລ້ວກໍອີກສວນໂຕນີ້ແມ່ນບ່າວຄອນຫາກໍເລີ່ມປູກໄດ້ສອງມື້ພີ່ນ້ອງເອີຍ, ແຕ່ກໍອາດຈະບໍ່ແລ້ວດອກ ສາມມື້ສີ່ມື້ເນາະ, ແຕ່ກໍຄ່ອຍປູກໄປນັ້ນແຫຼະພີ່ນ້ອງເອີຍ, ເພາະວ່າບ່າວຄອນສວນນີ້ແມ່ນບ່າວຄອນມາຄົນດຽວເນາະ. ໂອເຄພີ່ນ້ອງ ປູກນຳກັນພີ່ນ້ອງເອີຍ. ຂັ້ນຕອນປູກແມ່ນບ່າວຄອນຊິເອົາໄມ້ສັບລົງໄປເນາະ ເພາະວ່າດິນມັນແຂງເນາະ. ຖ້າບໍ່ສັບລົງໄປແມ່ນອັນນັ້ນບໍ່ໄດ້ເນາະ ມັນແຂງເນາະ, ປັກບໍ່ໄດ້ເນາະ ມັນແຂງ. ເຄເນາະພີ່ນ້ອງເນາະ, ຕອນນີ້ກະບ່າວຄອນກະໄດ້ປູກຂ້າງນັ້ນກະສຳເລັດລຽບຮ້ອຍແລ້ວເນາະ, ຍັງອີກຂ້າງນີ້ເນາະ. ແຕ່ວ່າບ່າວຄອນກະໄດ້ຕັດກົກໄວ້ອີກເນາະ, ຊິປູກຂ້າງນີ້ຕໍ່ເນາະ. ແຕ່ວ່າຕອນນີ້ກະບ່າວຄອນກະຫິວເຂົ້າແລ້ວພີ່ນ້ອງເອີຍ, ເພາະວ່າ 11 ໂມງແລ້ວເນາະ. ຕອນນີ້ບ່າວຄອນກະຊິໄດ້ກັບແລ້ວເນາະ, ແຕ່ກ່ອນຊິກັບກະບ່າວຄອນກະຊິໄປຫາໜໍ່ໄມ້ ແລ້ວກະຜັກຫຍ້າເນາະ, ເພື່ອຊິໄດ້ກິນອາຫານທ່ຽງເນາະ, ແລ້ວກະໄປເອົາຫົວຂ່າເນາະ, ໄປຂຸດຫົວຂ່າ ແລ້ວກະມາຕຳກັບແຈ່ວເນາະພີ່ນ້ອງເນາະ. ໂອເຄພີ່ນ້ອງ, ກ່ອນຊິໄປຫາໜໍ່ໄມ້ກະ ເຮົາກໍມາເອົາອັນນີ້ກ່ອນເນາະ. ນີ້ ຫຼາຍຄົນກໍຄືຊິຮູ້ຈັກເນາະ ອັນນີ້ເນາະ. ນີ້ ນີ້ເນາະ ກົກມັນເນາະ. ເຮົາຊິເອົາເມືອຕຳກັບແຈ່ວເນາະ ແລ້ວກະລວກຜັກມາຈ້ຳເນາະ. ມາພີ່ນ້ອງ ມາດຶງນຳກັນເນາະ. ບ່າວຄອນຊິລອງດຶງເບິ່ງ. ໂອ້ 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 ໂອ້ຍ ຄືວ່າອັນນັ້ນແທ້. ໂອ້ ຫັກຊື່ໆ. ບໍ່ໄດ້ ແບບນີ້ຕ້ອງຂຸດເອົາແລ້ວນີ້. ນີ້ ໄດ້ມາແລ້ວທຸກຄົນ ນີ້ ແຕ່ຊິບໍ່ເອົາຫຼາຍເນາະ ເອົາແຕ່ສ່ຳນີ້ກໍພໍແລ້ວ ພໍໄດ້ຕຳກັບແຈ່ວເນາະ. ນີ້ ໂອ້ ຮ້ອນ ຮ້ອນ ຮ້ອນ. ໃຊ້ລະຖົງ. ອັນນີ້ແມ່ນໜໍ່ໄມ້ຂອງມັນເນາະ. ໜໍ່ໄມ້ຂອງມັນກໍແຊບເດ້ພີ່ນ້ອງເອີຍ ຖ້າວ່າມີຫຼາຍນີ້ ໂອ້ ຕົ້ມນີ້ ຈ້ຳແຈ່ວ. ຕອນນີ້ເຮົາກະຊິໄປຫາໜໍ່ໄມ້ອີກເນາະທຸກຄົນ. ເຮົາຊິໄປຫາໜໍ່ໄມ້ຢູ່ໄຮ່ຂອງບ່າວຄອນເນາະ ເພາະວ່າບ່າວຄອນຈູດກະໄດ້ຫຼາຍມື້ແລ້ວພີ່ນ້ອງເອີຍ. ໜໍ່ໄມ້ກະຄືຊິອອກແລ້ວເນາະ. ນີ້ເລີຍໄຮ່ບ່າວຄອນເນາະ. ຕອນນີ້ກະແມ່ຂອງບ່າວຄອນກະໄດ້ມາຫາໜໍ່ໄມ້ກ່ອນແລ້ວເນາະ ເພາະວ່າເພິ່ນມາເສຍຫຍ້າເນາະ ເພິ່ນກໍເລີຍມາຫາໜໍ່ໄມ້ກ່ອນເນາະ. ບ່າວຄອນກະຊິບໍ່ໄດ້ຫາໜໍ່ໄມ້ອີກເນາະ ເພາະວ່າແມ່ເພິ່ນຫາແລ້ວເນາະ. ບ່າວຄອນກະຊິໄປເອົາຜັກເລີຍເນາະ. ນີ້ເລີຍໄຮ່ບ່າວຄອນ ຕັ້ງແຕ່ຈູດມາບ່າວຄອນບໍ່ໄດ້ມາເບິ່ງເລີຍພີ່ນ້ອງເອີຍ. ນີ້ ໂອ້ ບໍ່ເຫັນໜໍ່ໄມ້ອອກຫຍັງ. ໜ້າຈະບໍ່ມີແຫຼະໜໍ່ໄມ້ ແມ່ກໍເລີຍໄດ້ກັບກ່ອນບາງທີ. ບ່າວຄອນໂຄດເມື່ອຍເລີຍ. ໂອ້ ນີ້ໄຮ່ບ່າວຄອນເອງເດີ. ໂອ້ ສຽງໄກ່ປ່າເດ້ຢູ່ນີ້. ນີ້ຢູ່ລຸ່ມນີ້ ມີໄກ່ປ່າເດ້ພີ່ນ້ອງເອີຍ. ໂອ້ ບໍ່ມີໜໍ່ໄມ້ຊ້ຳເນາະ ບໍ່ມີຊ້ຳ. ໂອ ເຄພີ່ນ້ອງ ຕອນນີ້ເຮົາກະລົງມາຫາຜັກໜາມອີກເນາະ ເພາະວ່າຫາໜໍ່ໄມ້ບໍ່ມີຊ້ຳເນາະ. ແມ່ບ່າວຄອນກໍເລີຍລົງມາກ່ອນແລ້ວນີ້ ລົງມາຫາຜັກໜາມເນາະ. ບໍ່ໄດ້ມີຊ້ຳຜັກໜາມນະ ໂອ້ ບໍ່ໄດ້ເຫັນຊ້ຳ. ໂອເຄພີ່ນ້ອງ ຕອນນີ້ກໍເລາະມາຈົນເມື່ອຍເນາະ ໄດ້ຍອດດຽວຊື່ໆ ພີ່ນ້ອງເອີຍ. ໂອ້ ໝົດເຂົ້າຫາແລ້ວເນາະ. ແລະຕອນນີ້ບ່າວຄອນກະຊິເກັບຍອດອັນນີ້ອີກພີ່ນ້ອງ ຍອດມັນສຳປະຫຼັງນີ້ອີກເນາະ ເພາະວ່າມັນເປັນຍອດອັນນັ້ນ ຍອດມັນໂຕເຂົາກິນຫັ້ນເນາະ ໂຕເຂົາເຜົາກິນຫັ້ນເນາະ ໂຕເຂົາຈີ່ກິນຫັ້ນ ມັນບໍ່ແມ່ນໂຕວ່າເຮົາຂາຍເນາະ ບໍ່ແມ່ນຍອດມັນສຳປະຫຼັງອີ່ຫຍັງ ຕາງອນ ຫຼື ຕາງອີ່ຫຍັງ ບໍ່ແມ່ນເນາະ ເພາະວ່າໂຕນີ້ມັນເປັນທຳມະຊາດເຂົາກິນຢູ່ແລ້ວເນາະ. ນີ້ເຮົາກໍເລີຍເອົາຍອດມັນເມືອຕົ້ມກິນອີກເນາະ ເພາະວ່າລົງມາຫາຜັກໜາມແມ່ນບໍ່ມີເລີຍເນາະ ເພາະວ່າເຫັນແຕ່ຮອຍເຂົາເຈົ້າຫາກ່ອນແລ້ວເນາະ. ແມ່ບ່າວຄອນລົງມາກະບໍ່ໄດ້ໄດ້ຊ້ຳເນາະ. ຕອນນີ້ບ່າວຄອນກະຊິເກັບຍອດມັນຕົ້ນນີ້ອີກເນາະ. ນີ້ ນີ້ເລີຍພີ່ນ້ອງເອີຍ. ເກັບເມືອຕົ້ມເປັນອາຫານທ່ຽງພີ່ນ້ອງ ເພາະວ່າບໍ່ມີອາຫານກິນພີ່ນ້ອງເອີຍ. ເຮັດວຽກເມື່ອຍໆເນາະ ບໍ່ມີອາຫານກິນ ກໍເລີຍມາຫາເກັບຜັກເກັບຫຍ້ານີ້ແຫຼະ. ໂອເຄເນາະພີ່ນ້ອງເນາະ ຕອນນີ້ກະບ່າວຄອນກະ ນີ້ ໄດ້ຫາມາອີກເນາະ ກະໄດ້ຫຼາຍພໍສົມຄວນເນາະ ພໍໄດ້ຕົ້ມກິນພີ່ນ້ອງເອີຍ. ໂອ້ ຕອນນີ້ບ່າວຄອນກະໂຄດເມື່ອຍເດເນາະ. ໂອເຄເນາະ ຕອນນີ້ບ່າວຄອນກະຊິໄດ້ເດີນທາງກັບກ່ອນເນາະ. ໂອເຄເນາະພີ່ນ້ອງ ຕອນນີ້ເຮົາກະກັບມາຮອດເຮືອນແລ້ວເນາະ. ນີ້ ຜັກ ຍອດມັນຕົ້ນເນາະ ບ່າວຄອນຫາມາກິນອີກເນາະ ແຕ່ວ່າເຂົາຊິບໍ່ເຮັດກິນເນາະ ເອົາໄວ້ກິນຕອນແລງອີກເນາະ ເອົາໄວ້ຕົ້ມຕອນແລງເນາະ ເພາະວ່າຕອນນີ້ແມ່ນກຳລັງເຮັດກິນແກງໜໍ່ໄມ້ເນາະ ເພາະວ່າແມ່ເພິ່ນກັບມາກ່ອນ ເມື່ອກີ້ເພິ່ນໄດ້ແວ່ຫາໜໍ່ໄມ້ແຖວແຄມທາງເນາະ ກໍເລີຍແກງໜໍ່ໄມ້ນີ້ເນາະ ເຮັດກິນໜໍ່ໄມ້ແທນເນາະ ເພາະວ່າຍອດມັນຕົ້ນແມ່ນຊິໄດ້ຕົ້ມຕອນແລງພຸ້ນແຫຼະພີ່ນ້ອງເອີຍ. ນີ້ແກງໜໍ່ໄມ້ແລ້ວເນາະ. ໂອເຄພີ່ນ້ອງ ຕອນນີ້ກໍສຸກຮຽບຮ້ອຍແລ້ວເນາະ ຕອນນີ້ກໍກຳລັງຮັບປະທານອາຫານແກງໜໍ່ໄມ້. ມາເດີ ມາເດີ ແຊບຫຼາຍ ແຊບຫຼາຍ ກິນຕອນທ່ຽງນີ້. ແມ່ນໄດ້ຈ້າດອຍໄປ. ປະຈຸແລະແມ່ປາ ກໍນັ່ງໜັກກໍຢ່າໄປ ໄອ້ບັກເນົາກໍໄປດຽວ. ຕາໂຣງ ເຂົາມັນກໍກະຈັກເດ້ ປະແບບກະຈັກນັ້ນ ປະໂດນມັນຈະດັງ ຈິວ ຈະເລົ່າຈິວ. ຢາກຈີນນະບັງ. ກິນເຂົ້າຈ້າວ.